ແລງ ຢູ່ເຮືອນນ້ອງບໍ່ມີນ້ຳແຫຼະ ນ້ອງກໍເລີຍໄປຕັກນ້ຳ ກວ່າຮອດຄຸໜຶ່ງແລ້ວທຸກຄົນ. ເບິ່ງນ້ອງຫາບ ມື້ນີ້ຄູ່ຮັກເຈົ້າໄປໃສ? ບໍ່ມີ ແມ່ນບໍ່? ບໍ່ມີ. ນີ້ ມື້ນີ້ມາພໍ້ສາວ ສາວຫຍັງເກາະ? ສາວນາງ. ນີ້ສາວນາງເປັນເພື່ອນເຈົ້າບໍ່? ເປັນພີ່ນ້ອງບໍ່? ອໍ ເອົາທຸກຄົນ ຕອນນີ້ກະມາພໍ້ສາວແລດເດີທຸກຄົນ ມາພໍ້ສາວແລດໄປຕັກນ້ຳ. ສະບາຍດີສາວແລດ. ມີຫຍັງເຕັມແລ້ວນ້ຳ? ພໍແລ້ວຊ່ຳນີ້ນະ. ນ້ອງໄປຕັກນ້ຳເດີທຸກຄົນ. ນ້ຳຊາວເຊີ ອັນນີ້ເຫັນບໍ່ນີ້? ເປົ້າ ອັນນີ້ກໍມັນໜັກໄດ໋ ຖ້າຜູ້ໃດບໍ່ເຄີຍຫາບນີ້ທຸກຄົນ. ໂອ້ຍ ນີ້ ເພາະວ່າຜູ້ຍິງເຂົາເຄີຍໃສ່ວຽກໜັກທຸກຄົນ ເຄີຍເຮັດວຽກໜັກນີ້. ໂອ້ຍ ໜັກ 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 ພີ່ນ້ອງເອີຍ. ນ້ຳນີ້ກໍໃສດີເດ້ ເຫັນບໍ່ນີ້? ນ້ຳຊາວເຊີ. ໂອ້ ທາງນີ້ກໍແຊ່ ອັນນ່າ ແຊ່ນ້ຳຢາເດ້ ແຊ່ນ້ຳຢາ ແຊ່ລຳມັນຕົ້ນ. ມື້ອື່ນກໍຊິໄດ້ໄປປູກແລ້ວອັນນີ້ນະ. ສາວເຊີໄປໃສ ສາວແລດ? ໄປເຮັດງານ. ແມ່ນ. ອໍ ເຈົ້າບໍ່ໄດ້ໄປບໍ່ນ້ອງ? ບໍ່ໄດ້ໄປ. ບໍ່ມີຜູ້ເຮັດວຽກຢູ່ເຮືອນ. ແມ່ນ. ອໍ ເບິ່ງທຸກຄົນ ຄວາມໜັກໆ ອັນນີ້ນ້ອງຫາບໄດ້ເຊີຍໄດ້. ໂອ້ ເບິ່ງສາຍເນາະ. ໂອ້ ທຸກຄົນເອີຍ ເບິ່ງສາວແລດຫາບນ້ຳທຸກຄົນ. ເປັນບັນຍາກາດຍາມແລງໆ ຢູ່ເຮືອນນ້ອງບໍ່ມີນ້ຳແຫຼະ ນ້ອງກໍເລີຍໄປຕັກນ້ຳ. ອັນນີ້ນີ້ ກວ່າໄດ້ຄຸໜຶ່ງເນາະ ສາວແລດເນາະ. ກວ່າຮອດຄຸໜຶ່ງແລ້ວທຸກຄົນ. ເບິ່ງນ້ອງຫາບ ຖ້າເປັນຂ້ອຍນີ້ຫາບບໍ່ໄດ້ຊ້ຳ ສາວແລດເດີ. ຫາບແຕ່ເຮືອນສາວເຊີໄປຫາເຮືອນນ້ອງ ກໍປະມານຢູ່ 50 ກິໂລແມັດນີ້ ປະມານນີ້ແຫຼະ. ສາວເຊັກໄປເຮັດງານແລ້ວບໍ່? ສົມພໍແລ້ວ ສາວແລດບໍ່ໄດ້ໄປເຮັດງານ ກະເອື້ອຍເພິ່ນໄປເຮັດງານແລ້ວ. ຕອນນີ້ກໍຊິບໍ່ຖາມຫຍັງຫຼາຍ ຢ້ານສາວແລດຊິຮ້າຍ. ນ້ອງຫາບນ້ຳມັນໜັກ ກໍເລີຍຊິບໍ່ຖາມຫຼາຍພີ່ນ້ອງ. ນີ້ເຫັນບໍ່? ໂອ້ ໃນເຮືອນນ້ອງກໍມີນ້ຳເຈາະຄືກັນເດ້ ແຕ່ວ່າເປັນນ້ຳຂອງເຂົາບໍ່ຈັກ. ສະບາຍດີເດີກະມົດ. ນີ້ທຸກຄົນ ເປັນວຽກຂອງແມ່ຍິງຫຼາຍ ຫາບນ້ຳທຸກຄົນ ຫາບນ້ຳ. ໂອ້ ໝາກພ້າວ ໝາກພ້າວສອງໜ່ວຍ. ປ້າ ທຸກຄົນເດີ ເບິ່ງເຂົາເຈົ້າ ອັນນ່າ ສານປ່າຫຍ້າ. ໂອ້ ນີ້ເຮືອນຊານຂອງສາວແລດທຸກຄົນເດີ. ເອົາ ບັນຍາກາດຍາມແລງໆ ນີ້ ອັນນີ້ຄືສານຂອງນ້ອງ. ໂອ້ ເປັນຕາຢ້ານຫຼາຍທຸກຄົນ ພຸ້ນ ຈຸດນັ້ນກໍຄືປູກຜັກ ເອົາຢາງລົດມາປູກຜັກ. ເປັນຕາຢ້ານຫຼາຍ. ນີ້ ຖ້ວຍນ້ອງກໍຍັງບໍ່ທັນໄດ້ລ້າງເດ້ ແຕ່ວ່ານ້ອງໄປເອົານ້ຳແລ້ວກໍຄືຊິແມ່ນແບບລ້າງຖ້ວຍນີ້ແຫຼະພີ່ນ້ອງເອີຍ. ເປົ້າ ຟືນບັກຫຼາຍໆໜຶ່ງ ຟືນເອົາມາແຕ່ໄຮ່ເດ້. ໂອ້ຍ ປ້າ ນ້ອງໜຶ້ງເຂົ້າທຸກຄົນ ນ້ອງໜຶ້ງເຂົ້າຍາມແລງໆ ເພາະວ່າເອື້ອຍເພິ່ນກໍໄປແລ້ວທຸກຄົນ ໄປເຮັດງານແລ້ວ ເອື້ອຍຂອງສາວແລດ. ໜຶ້ງເຂົ້າບໍ່? ອໍ ໜຶ້ງແຕ່ດົນແລ້ວບໍ່? ຫາກະໜຶ້ງ. ຊິລ້າງຖ້ວຍບໍ່? ບໍ່ມີສະໄລບໍ່? ສະໄລກໍຊິເບິດແລ້ວເນາະ. ເອົາ ຜູ້ໃດໃຈດີກໍຊື້ສະໄລໃຫ້ນ້ອງແດ່ພີ່ນ້ອງເອີຍ. ນ້ອງ ສະໄລຂອງສາວແລດກໍຊິເບິດແລ້ວ. ລ້າງຖ້ວຍລ້າງຈານຕ້ອງໃຊ້ສະໄລ ຖ້າເຂົາບໍ່ໄດ້ໃສ່ໃຈຕ້ອງດື່ມສຸລາ. ກ້ອຍກ່ອນ ກ້ອຍສາຫຼ່າຍແລ້ວກະໃສ່ຖ້ວຍ. ມື້ນີ້ຄູ່ຮັກເຈົ້າໄປໃສ? ບໍ່ມີ. ແມ່ນບໍ່? ບໍ່ມີ. ຄືຂ້ອຍເຫັນຕະຫຼອດ ຈະໄປນຳກັນຕະຫຼອດ. ຢູ່ເຮືອນ. ອໍ ຄູ່ຮັກເຈົ້າຢູ່ເຮືອນ. ລາວເຮັດຫຍັງຕອນນີ້ນະ? ບໍ່ໄດ້ເຮັດຫຍັງ. ອໍ ສາວກົກບໍ່ໄດ້ເຮັດຫຍັງບໍ່? ສາວກົກເດີ ຄູ່ຮັກຂອງເພິ່ນ ບໍ່ແມ່ນຄູ່ຮັກຜູ້ບ່າວເນາະ ສາວແຫຼດເນາະ. ເປັນເພື່ອນຮັກຂອງເພິ່ນທຸກຄົນ ຄືສາວກົກໄປໃສໄປນຳກັນ. ເອົາ ລ້າງຖ້ວຍນ້ອງກະໃສ່ສາຫຼ່າຍ ສະອາດເນາະ. ລ້າງຖ້ວຍໃສ່ສາຫຼ່າຍ ພີ່ນ້ອງເບິ່ງນີ້ສະອາດເລີຍ. ຖ້ວຍບ່ວງກະກ້ຽງ ຖ້າເຮົາໃສ່ສາຫຼ່າຍ ຖ້າບໍ່ໄດ້ໃສ່ສາຫຼ່າຍນັ້ນກະ ມັນກະຊິດຳເດ້. ນີ້ເຫັນບໍ່? ອັນນີ້ກະຍັງບໍ່ທັນໄດ້ລ້າງເດ້ ແຕ່ວ່າສະອາດ ລ້າງໃສ່ສາຫຼ່າຍ. ບາງຄົນເນາະ ເຂົາກະບໍ່ໄດ້ໃສ່ສາຫຼ່າຍ. ນີ້ເຫັນບໍ່? ເປັນວິຖີຊີວິດຂອງຜູ້ສາວແລ້ວ ຍາມແລງໆນີ້. ດົນແລ້ວບໍ່ເອື້ອຍຈະໄປນະ? ຈັກເດືອນແລ້ວ? ຫຶ? ບໍ່ຮູ້. ເອົາໄປມື້ໃດ? ປະມານ ຫຶ? ໄປແຕ່ເດືອນໃດ? ເດືອນ 4. ເດືອນ 4. ອ້າວ ປີໃໝ່ ຫຼັງປີໃໝ່ຊະບໍ່? ອໍ ລາວໄປກັບຜູ້ບ່າວລາວບໍ່? ບໍ່ ໄປຜູ້ດຽວ? ໄປກັບເຊີ. ໄປກັບເຊີ. ໄປກັບສາວເຊີພີ່ນ້ອງ. ສົມພໍແລ້ວ ຂ້ອຍໄປຫາກິນບໍ່ເຫັນສາວເຊີ ເຫັນແຕ່ອີ່ພໍ່ເພິ່ນ ອີ່ພໍ່ເພິ່ນກະແຊ່ລຳມັນຕົ້ນ. ເອົາ ລ້າງເຂົ້າໄປເຈົ້າ ເປັນໜ້າທີ່ຂອງເຈົ້າເນາະ ຕອນແລງໆ. ອັນນີ້ກະລ້າງບໍ່ນີ້ນະ? ລ້າງ. ກະຊາມ ພາສາບ້ານເຮົາເອີ້ນວ່າຈັ່ງໃດ? ກຸບານ. ກຸບານ ກຸບານເດີ. ຜູ້ໃດຢາກຊື້ກຸບານໃຫ້ນ້ອງກະຊື້ມາໃຫ້ແດ່. ກຸບານອັນນ້ອງມີຈັກອັນ? ສອງອັນນີ້. ຊາມຂອງນ້ອງມີສອງອັນ. ເຂົ້າເຈົ້ານະ ຫາກະໜຶ້ງກິນນີ້ເນາະ. ນ້ອງໄປໜຶ້ງເຂົ້າ ແລ້ວກະໜຶ້ງເຂົ້າປະ ແລ້ວກະໄປຕັກນ້ຳເດີພີ່ນ້ອງເດີ. ເອົານ້ຳຢູ່ເຮືອນເຈົ້າ ບໍ່ແມ່ນນ້ຳເຈົ້າເຈາະນະ? ເອີ ບໍ່ກອກແສງລະ. ຮະ? ບໍ່ແມ່ນວ່ານ້ຳເຈົ້າເຈາະນະ? ເຂົາເຈາະ. ເອີ ບໍ່ ກົກແສງເຈ້ ກົກແສງເຈ້. ອ້າວ ຫຼັງຈາກລ້າງແລ້ວກະເຊັດເປັນທີ່ລຽບຮ້ອຍ ແລ້ວກະລ້າງ ບາດນີ້ລ້າງນ້ຳສະອາດ. ເປັນຜູ້ສາວນີ້ຕ້ອງຂະຫຍັນເດີທຸກຄົນເດີ. ຖ້າບໍ່ໄດ້ຂະຫຍັນນີ້ ໂອ້ ບອກເລີຍ ອີ່ພໍ່ອີ່ແມ່ຈະຮ້າຍເດີ ແຖວຊົນນະບົດນີ້. ເຄີຍບໍ່ ອີ່ແມ່ຈະຮ້າຍເຈົ້າ? ເຄີຍ. ຮ້າຍວ່າແນວໃດ? ບໍ່ເຮັດວຽກ. ນີ້ເປັນຄົນຂີ້ຄ້ານ. ອໍ ໃນເຮືອນເຈົ້ານີ້ບໍ່ມີຜູ້ຊາຍບໍ່ ສາວສະແຫຼະ? ມີແຕ່ເອົາເມຍແລ້ວ. ເອົາເມຍແລ້ວ. ອໍ ຢູ່ນຳກັນ? ແມ່ນ. ເອົາ ລຽບຮ້ອຍຕອນນີ້ທຸກຄົນ. ອັນນີ້ກໍເປັນສະໄຫຼຂອງສາວແຫຼດທຸກຄົນ. ເອີ ເບິດແລ້ວນີ້ ເຫັນບໍ່ພີ່ນ້ອງ? ເບິດແລ້ວ ຍັງນິດດຽວ. ນີ້ໆ ຍັງສ່ຳນີ້ ເບິດແລ້ວ. ສະໄຫຼນີ້ກໍສະໄຫຼມາຈາກຫວຽດນາມເດ້ ຄືຊິແມ່ນໃຊ້ຫຼາຍປີແລ້ວ. ໂອ້ ອາກາດມັນຮ້ອນຫຼາຍພີ່ນ້ອງເອີຍ ມື້ນີ້ນະ ສອງມື້ ສອງສາມມື້ແລ້ວມັນຮ້ອນຫຼາຍ. ຕອນນີ້ກໍເວລາ 3 ໂມງ. ໂອ້ ອີຫຍັງອັນນີ້ ສາວແຫຼດ ເຂົ້າຕົ້ມບໍ່? ເຂົ້າຕົ້ມເອົາມາແຕ່ໃສ? ເອົາມາແຕ່ດອງ. ດອງບໍ່? ເອີ ຈະໄປດອງແຕ່ປໍ. ດອງແຕ່ບ້ານປໍ. ຄົນບ້ານປໍນະເອົາບ້ານເຈົ້າ. ຮະ? ເຂົາບໍ່ໄດ້ເອົາ. ເຂົາບໍ່ໄດ້ເອົາ. ຄືເຈົ້າໄປບ້ານປໍ. ເອີ ສະແດງວ່າໃນ ຜູ້ບ່າວທາງບ້ານສາວແດດນີ້ເອົາຜູ້ສາວບ້ານປໍເນາະ. ອໍ ຄ່າດອງແພງບໍ່? ຈັກລ້ານຄ່າດອງນະ? ບໍ່ຮູ້ ບໍ່ຮູ້. ເອົາ ອາກາດມັນຮ້ອນຫຼາຍພີ່ນ້ອງເອີຍ. ໄປຢ້ຽມຢາມນ້ອງ ມື້ນີ້ດົນແລ້ວບໍ່ໄດ້ໄປຢ້ຽມຢາມ ກະເກືອບຊິເປັນເດືອນແລ້ວໄດ໋ ແຕ່ສົງການມາກະບໍ່ໄດ້ໄປຢ້ຽມຢາມນ້ອງເລີຍ. ເອົາ ທຸກຄົນ ຕອນນີ້ກະສາວກົກມາຫາສາວແລດ ກະໄດ້ມາພໍ້ກັນ. ເປັນຢູ່ບໍ່ຜ່າໝາກພ້າວນະ? ລະວັງມືກຸດເດີ ມືກຸດນີ້ເຈົ້າບໍ່ໄດ້ໂລດຜົວ. ໝາກພ້າວຜູ້ໃດນີ້ສາວກົກ? ໝາກພ້າວສາວແລດ. ໂອ້ ຢູ່ໃສກົກມັນ? ຢູ່ກະດັບ ຢູ່ໃສ ຢູ່ກະດັບ? ທາງລຸ່ມພຸ້ນບໍ່? ທາງລຸ່ມ ບໍ່ແມ່ນຢູ່ກະດັບ. ອັນນີ້ໝາກພ້າວສ່ຳນີ້ພໍໄດ້ກິນໄດ໋. ເປັນຕາຢ້ານອັນເລສາວກົກຜ່າ. ເປັນຢູ່ບໍ່? ຄັນໝາກພ້າວແຫ້ງນີ້ແຮງກະເຕັກມັນຍາກ. ອັນນີ້ໝາກພ້າວດິບນະບໍ່ປານໃດ ພໍດີອ່ອນໆ ສ່ຳນີ້ນະ. ດຶງເອົາໂລດ. ແມ່ນຫຍັງ? ອັນໃດ ດົງໝອກຢູ່ບໍ່? ດົງອາບຣິດ. ຮະ? ບິໄລຈິຕຸລຸ ໂລ ບໍ່ໄລ. ຈະລຳກ່ອນລະ. ຮະ? ຈະລຳກ່ອນລະ. ກ່ອນຍັງບືດທັງ ເກະ ເບຍບຣິດເກະບືດ ເກະຍັງບືດໄດ້ມາເລີຍ. ເປັນເດີ ສາວກົກນີ້ ຢ່າປະໝາດເດີທຸກຄົນເດີ. ຜ່າໝາກພ້າວເປັນ ເອົາສັກ 10 ໜ່ວຍນີ້ໃຫ້ສາວກົກຜ່າ. ເປັນແນວໃດ ປູກມັນແລ້ວບໍ່ສາວກົກ? ປູກແລ້ວ ສຳເລັດແລ້ວ. ປະມານຈັກມື້ຈະປູກນະ? ຫຼາຍມື້ ຫຼາຍມື້. ໄດ້ບໍ່ 10 ມື້ກວ່າ? ໄດ້. ຈັກຄົນປູກນະ? ສອງຄົນ ສອງຄົນກັບແມ່. ໄຖສະບໍ່ ຫຼືວ່າໄຖຍົກລ່ອງ? ໄຖສະ ໄຖສະເອົາເນາະ. ອ້າວ ທຸກຄົນເອີຍ ປີໜ້າກະສາວກົກກະຊິໄດ້ຄົນລະ. ປີນີ້ກະອົດເອົາກ່ອນເນາະເງິນ ປີໜ້າແລ້ວຈຶ່ງໄດ້ນັບເງິນ. ກໍຄືຫາເງິນແບບການກະເສດທຸກຄົນ. ຖ້າບໍ່ໄດ້ປູກມັນ ບໍ່ໄດ້ເຮັດໄຮ່ກໍບໍ່ໄດ້ກິນ ບໍ່ມີເງິນຊິໃຊ້. ເອົ້າ ເຮັດແນວໃດບາດນີ້ ສອງສ່ຽວ. ເຈົ້ານີ້ເປັນສ່ຽວກັນບໍ່? ມາສາແລັດ ເຈົ້າກັບກົກນີ້ເປັນສ່ຽວກັນ? ອໍ ບໍ່ໄດ້ແມ່ນເປັນແຟນກັນ ບໍ່ແມ່ນ. ຄັນນອນເດ ນອນຄົນລະເຮືອນ. ລະວັງເດີ ນ້ຳແຕກຫຼືຈັ່ງໃດນະ. ປ້າ ຜ່າສາວກົກຫັກແລ້ວ ແຂວວອງແລ້ວ. ເອົາບ່ວງເດ້. ມື້ນີ້ກໍມາພໍ້ສາວກົກທຸກຄົນເລີຍ. ເຈົ້າບໍ່ໄດ້ໄປເຮັດງານບໍ່ສາວກົກ? ບໍ່ໄດ້ໄປ. ເປັນຫຍັງຄືບໍ່ໄປ? ອີ່ແມ່ບໍ່ໃຫ້ໄປ. ແຕ່ເຈົ້າຢາກໄປຢູ່ເນາະ. ກໍຄືຢູ່ໃນເຮືອນເຈົ້າບໍ່ມີຜູ້ໃດມາເບິ່ງ ມາຊ່ອຍວຽກອີ່ແມ່ເນາະ. ບໍ່ມີຜູ້ໃດຊ່ອຍອີ່ແມ່ ສາວກົກກໍເລີຍບໍ່ໄດ້ໄປເຮັດງານເດ້ພີ່ນ້ອງເດີ. ສ່ວນສາວແລດກະເອື້ອຍໄປແລ້ວ ກະນ້ອງກະບໍ່ໄດ້ໄປບັດນີ້. ເຕັມເດີ. ເອົາ ກິນກ່ອນ ແຊບໆໂລດ. ເຈົ້າກິນກ່ອນ. ເປະເຈາະໆ ນັ້ນເລີ. ມື້ນີ້ມາກິນບັກຝາວເດີ ຜູ້ໃດກິນບັກຝາວ. ໂອ້ ຍັງຫຼາຍເດ້ນີ້ ຍັງຫຼາຍເຕີບພີ່ນ້ອງ. ເອົາເບິ່ງ ຊີມເບິ່ງ ຫວານຢູ່ບໍ່? ບໍ່ໄດ້ຫວານ. ຄັນຕອນເຊົ້ານະ ໜ້າຈະຫວານຢູ່ເດ້. ອັນນີ້ຕອນແລງບໍ່ໄດ້ຫວານດອກ. ເອົາກິນແລ້ວໄໝ? ໃສ່ນ້ຳຕານບໍ່? ມີນ້ຳຕານບໍ່? ບໍ່ມີ. ມີຢູ່ຮ້ານເຈົ້າສະກຸງ. ໂອ້ ຍັງຫຼາຍຢູ່ເດ້ເນີ. ໜ່ວຍແຍະເດີ. ເບິ່ງນ້ຳຕານ ເບິ່ງນ້ຳຕານທາງຫັ້ນ. ມາໂຕຍມາເລີຍ. ຮະ? ເອົາໃສ່ຊາມບໍ່? ໂອ້ຍ ຄັນຕົກອັນນີ້ພໍແຮງອີກແລ້ວ. ເອົາ ຂູດ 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 ຂູດໃສ່ກະຊາມ ໄປຫາກະຊາມໃຫ້ສະແລັດ ນີ້ມາໃສ່ນ້ຳມັນ. ໂອ້ຍ ໂອ້ຍ ສາວແລດນີ້ເນາະ ແນວໃດເນາະ? ຄັນຕົກນີ້ບໍ່ມີຜູ້ໃດຮັບຜິດຊອບ ເຮືອນເຈົ້າເອງເດ້ນີ້. ເອົາ ມາໃສ່ນ້ຳ ພໍດີບໍ່? ພໍດີຂູດບໍ່? ພໍດີແລ້ວ. ນ້ຳກອງກັນລະ. ເດ້ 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 ເດ້. ເອົາ ມາກິນໝາກຝາວນຳກັນທຸກຄົນ. ນີ້ໝາກຝາວອ່ອນໆ ນີ້ ພໍດີແຊບ. ເອັດເຊີງ. ອັນນີ້ເປັນໜ່ວຍທີສອງເດີພີ່ນ້ອງ. ສອງໜ່ວຍ ຄົນສາມຄົນ ໝາກຝາວສອງໜ່ວຍ. ເອົາ ບັດນີ້ຜ່າບາດດຽວເລີຍ ເປັນຢູ່ບໍ່? ໜຶ່ງ ສອງ ສາມ. ເອີຍ ເຮັດດີໆໄດ໋ ຕົກໄດ້ຈັ່ງໃດ. ເອົາອີກບາດໜຶ່ງ ນີ້ ພໍດີ. ປາ ຕາຄັກແລ້ວເນາະ ຕາແຊບຫຼາຍ. ຄັນຍາມທ່ຽງໆນີ້ຄືຊິແຊບກວ່ານີ້. ໂອ້ ມັນແກ່ໜ້ອຍໜຶ່ງເດ້ນີ້ເດ້. ໃສ່ນ້ຳຕານຈັກໜ່ວຍ? ສາມ ສາມຖົງ ສາມ ສາມເລີຍ. ສາມ ຄິດວ່າຫ້າຖົງ. ເອົາ ຂູດສາວແລດເຈົ້າ. ໝາກຝາວເຈົ້ານີ້ຫຼາຍເນາະ ຢູ່ກົກມັນເນາະ. ພໍໄດ້ຂຶ້ນໄປເອົາສາວກົກ ຂຶ້ນບໍ່ເປັນ. ຫົວໂລດວ່າສາວກົກ ຄິດວ່າສາວກົກຂຶ້ນເປັນ. ໂອ້ ຍອມແລ້ວ ຂ້ອຍມີແຕ່ເບິ່ງແຫຼະ. ພໍແລ້ວສ່ຳນີ້ ພໍບໍ່? ເອົາໃສ່ນ້ຳຕານ ເທໃສ່ ໃສ່ຫຼາຍຫວານຫຼາຍ. ບໍ່ເຄີຍເຫັນຜູ້ຍິງຂຶ້ນກົກໝາກຝາວນະ. ຮະ? ກ່ອນຊະ ຕີລະຊອຍ. ພໍດີບໍ່? ສາມຖົງ ພໍດີເນາະ. ກິນຫວານ ກິນຫວານຫຼາຍເປັນເບົາຫວານຈັ່ງໃດ. ກິນຢູ່ໄດ້ໄໝ? ມາ ເບິ່ງ ຊີມເບິ່ງພີ່ນ້ອງເອີຍ. ນ້ຳຕານສາມຖົງ ຖົງລະ 1000 ຖົງລະ 1000 ກີບ. ຕະເບິ່ນໄດ້ງຽມ. ກວາດລະ ກວາດເອົານຳບວຍລະນ້ຳຕານ. ມາ ມາທຸກຄົນ ມາກິນອັນນັ້ນ ກິນມານຳໝາກພ້າວນຳກັນ. ຫວານຢູ່ບໍ່? ແຊບໆ. ພໍດີສ່ຳນີ້ເນາະ. ອຸ້ຍ ອະໄລຫັ້ນນະ ເລາະທາງ. ແອມເນາະ ແອມເອີຍ ຮະ ກະມອນ. ແອມແລດ. ຕະມອນ ຕະມອນ. ຄິດວ່ານ້ອງສາວແລດ. Bê mà nè, tơluh chứ. Đun tới chứ đun. Đun chứ tơluh. ແຕ່ບໍ່ເພື່ອນາງ. ນາງເບລະດົງໄມ້ນາງ ນາງ. ຈີປີຈະແມ່ນເບິ່ນ 14 15 16 ປີ. 15 ບວກ 16 ມັນແມ່ນໄປ 31. ເນາະ ຂາຍດີເດີທຸກຄົນເດີ ຫວານຂະໜາດ ໃສ່ນ້ຳຕານຫຼາຍ ສາມຖົງ. ເອົາ ຄລິບນີ້ກະຊິໄດ້ປິດສ່ຳນີ້ກ່ອນທຸກຄົນເດີ ຄລິບໜ້າກະມາພໍ້ກັນໃໝ່. ນີ້ ມື້ນີ້ມາພໍ້ສາວ ສາວຫຍັງເກາະ ສາວນາງ. ນີ້ ສາວນາງເປັນເພື່ອນເຈົ້າບໍ່? ເປັນພີ່ນ້ອງບໍ່? ອໍ ເປັນພີ່ນ້ອງກັບສາວກົກເດີທຸກຄົນ ສາວນາງ ແລ້ວກະສາວແລດ ເປັນໝູ່ກັນ ແຕ່ວ່າບໍ່ໄດ້ນອນນຳກັນເນາະ. ເອົາ ຄລິບນີ້ກະຊິປິດໄວ້ເທົ່ານີ້ກ່ອນທຸກຄົນ ຄລິບໜ້າກະມາຕິດຕາມສາວກົກ ແລ້ວກະສາວແລດນຳກັນເດີທຸກຄົນເດີ. ບາຍບາຍແດ່ສາວກົກ ບາຍບາຍ. ນີ້ສາວນາງ.